ການລຶບປະຫວັດການຮັບວັກຊີນ, ການເພີ່ມວັນທີຮັບບໍລິການ ແລະ ການເພີ່ມກຳນົດມື້ນັດຮັບວັກຊີນຄັ້ງຕໍ່ໄປ. ໃນວິດີໂອນີ້ຈະປະກອບດ້ວຍສາມຫົວຂໍ້. ໜຶ່ງ, ການລຶບປະຫວັດການຮັບວັກຊີນ. ສອງ, ການເພີ່ມວັນທີຮັບບໍລິການ. ສາມ, ການເພີ່ມກຳນົດມື້ຮັບວັກຊີນຄັ້ງຕໍ່ໄປ. ໜຶ່ງ, ການລຶບປະຫວັດການຮັບວັກຊີນ. ພາຍຫຼັງທີ່ທ່ານຄົ້ນຫາຂໍ້ມູນເດັກທີ່ທ່ານຕ້ອງການລຶບບັນທຶກນັ້ນເຫັນແລ້ວ, ໃຫ້ທ່ານກົດເມົາສ໌ໃສ່ແຖບການບັນທຶກຂໍ້ມູນທີ່ຕ້ອງການລຶບ, ແລ້ວໄປກົດປຸ່ມລົບທີ່ຢູ່ດ້ານລຸ່ມຂອງຕາຕະລາງ, ແລ້ວກົດປຸ່ມຄຳສັ່ງຢັ້ງຢືນອີກເທື່ອໜຶ່ງ ເພື່ອຢັ້ງຢືນການລຶບ. ພາຍຫຼັງຢັ້ງຢືນການລຶບແລ້ວ, ແຖບຂໍ້ມູນນັ້ນກໍຈະຫາຍໄປ. ສອງ, ການເພີ່ມວັນທີຮັບບໍລິການ. ພາຍຫຼັງທີ່ທ່ານລຶບບັນທຶກປະຫວັດການຮັບວັກຊີນໄປແລ້ວ ແລະ ຕ້ອງການຈະເພີ່ມວັນທີຮັບບໍລິການໃໝ່, ທ່ານສາມາດກົດປຸ່ມເຄື່ອງໝາຍບວກເທິງຕາຕະລາງລາຍຊື່ວັກຊີນ, ແລ້ວຈະປາກົດໜ້າຕ່າງຂຶ້ນມາເພື່ອໃຫ້ທ່ານນັດວັນທີໃຫ້ບໍລິການຄັ້ງໃໝ່. ກຳນົດວັນທີໃຫ້ບໍລິການຄັ້ງໃໝ່ ແມ່ນຈະເປັນການເລືອກໃນຮູບແບບປະຕິທິນ. ຫຼັງຈາກກຳນົດໄດ້ແລ້ວ, ກໍກົດປຸ່ມບັນທຶກເພື່ອຢັ້ງຢືນ. ຫຼັງຈາກນັ້ນຈະປາກົດແຖບການນັດໝາຍຂຶ້ນມາອີກໜຶ່ງແຖບ. ເມື່ອຮອດຂັ້ນຕອນນີ້ຖືວ່າສຳເລັດການເພີ່ມວັນທີຮັບວັກຊີນໃໝ່ ແລະ ທ່ານສາມາດສືບຕໍ່ການບັນທຶກບໍລິການວັກຊີນໃໝ່ໃນມື້ນັ້ນໄດ້. ສາມ, ການເພີ່ມກຳນົດມື້ນັດຮັບວັກຊີນຄັ້ງຕໍ່ໄປ ໃນກໍລະນີທີ່ທ່ານລືມ ຫຼື ກຳນົດມື້ນັດຜິດພາດໃນຄັ້ງທຳອິດທີ່ປ້ອນຂໍ້ມູນ, ແມ່ນບໍ່ໃຫ້ທ່ານກັງວົນ. ທ່ານສາມາດເພີ່ມມື້ນັດໝາຍການໃຫ້ວັກຊີນຄັ້ງຕໍ່ໄປໄດ້ ໂດຍການກົດປຸ່ມປະຕິທິນທີ່ຢູ່ດ້ານຂ້າງລາຍຊື່ວັກຊີນ, ແລ້ວລະບົບຈະສະແດງໜ້າຕ່າງຂຶ້ນມາ ເພື່ອໃຫ້ທ່ານກຳນົດມື້ນັດໝາຍໃໝ່. ທ່ານພຽງແຕ່ກົດເລືອກຈາກປະຕິທິນ ເພື່ອກຳນົດໃໝ່ ແລະ ກົດປຸ່ມບັນທຶກເພື່ອຢັ້ງຢືນ. ຫຼັງຈາກນັ້ນຈະປາກົດແຖບວັນທີນັດຄັ້ງຕໍ່ໄປຂຶ້ນມາໃໝ່. ຖືວ່າສຳເລັດຂັ້ນຕອນການເພີ່ມມື້ນັດ.